ສະຫາຍພົນເອກ ຈັນສະໝອນ ຈັນຍາລາດ ພົບປະໂອ້ລົມຕໍ່ການນຳ ແລະ ພະນັກງານຫຼັກແຫຼ່ງແຂວງສາລະວັນ. ໃນຕອນເຊົ້າຂອງວັນທີ 17 ມັງກອນ 2026 ຜ່ານມາ, ສະຫາຍພົນເອກ ຈັນສະໝອນ ຈັນຍາລາດ ຮອງປະທານຜູ້ປະຈຳການຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບສູນກາງ, ຮອງນາຍົກລັດຖະມົນຕີ, ຜູ້ຊີ້ນຳວຽກງານຮອບດ້ານແຂວງສາລະວັນ ພ້ອມດ້ວຍຄະນະໄດ້ເຄື່ອນໄຫວຢ້ຽມຢາມ ແລະ ພົບປະໂອ້ລົມຕໍ່ການນຳແຂວງສາລະວັນ, ໂດຍມີສະຫາຍ ດາວວົງ ພອນແກ້ວ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງສາລະວັນ, ສະຫາຍ ປະເດີມພອນ ສົນທະນີ ປະທານຄະນະກຳມະການປົກຄອງແຂວງ, ບັນດາສະຫາຍການນຳແຂວງ, ຄະນະພັກ, ຄະນະບັນຊາກຳລັງປ້ອງກັນຊາດປ້ອງກັນຄວາມສະຫງົບ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ສະຫາຍເລຂາຄະນະບໍລິຫານງານພັກແຂວງສາລະວັນ ໄດ້ລາຍງານໃຫ້ຊາບກ່ຽວກັບຜົນການນຳພາຊີ້ນຳຂອງຄະນະບໍລິຫານງານພັກແຂວງໃນໄລຍະຜ່ານມາ, ເຫັນວ່າຄະນະພັກແຕ່ລະຂັ້ນໄດ້ເອົາໃຈໃສ່ຢ່າງແຂງແຮງໃນການຈັດຕັ້ງປະຕິບັດແນວທາງປ້ອງກັນຊາດປ້ອງກັນຄວາມສະຫງົບທົ່ວປວງຊົນ, ສຸມໃສ່ແກ້ໄຂບັນຫາຄວາມບໍ່ເປັນລະບຽບຮຽບຮ້ອຍ, ກໍຄືປາກົດການຫຍໍ້ທໍ້ຕ່າງໆ ດ້ວຍຮູບການ ແລະ ວິທີການຕ່າງໆ ໄປພ້ອມໆກັບການຝຶກອົບຮົມ ແລະ ຫັດແອບ ໃຫ້ກຳລັງ ປກຊ ປກສ ເປັນແຕ່ລະໄລຍະໃນແຕ່ລະທ້ອງຖິ່ນ, ເຮັດໃຫ້ທົ່ວແຂວງສືບຕໍ່ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດຂອງແຂວງຂະຫຍາຍຕົວລະດັບ 6.3 ສ່ວນຮ້ອຍ, ສະເລ່ຍລາຍຮັບຕໍ່ຫົວຄົນໄດ້ 18 ລ້ານກວ່າກີບຕໍ່ປີ. ໃນປີ 2025 ສາມາດຈັດເກັບລາຍຮັບເຂົ້າງົບປະມານໄດ້ທັງໝົດ 3 ຕື້ກວ່າກີບ, ເທົ່າກັບ 121 ສ່ວນຮ້ອຍຂອງແຜນດັດແກ້. ການສຳຫຼວດພົນລະເມືອງໃນທົ່ວແຂວງແມ່ນສຳເລັດໂດຍພື້ນຖານ, ເຊິ່ງຕາມຂໍ້ມູນດັ່ງກ່າວ, ທົ່ວແຂວງມີທັງໝົດ 84,957 ຄອບຄົວ, ພົນລະເມືອງ 424,796 ຄົນ, ໃນນີ້ຍິງ 211,375 ຄົນ, ທຽບໃສ່ 5 ປີກ່ອນແມ່ນຫຼຸດລົງ. ໄດ້ເອົາໃຈໃສ່ໃນການຊຸກຍູ້ ແລະ ສົ່ງເສີມການປູກ, ການລ້ຽງຂອງປະຊາຊົນໃຫ້ຫຼາຍຂຶ້ນ, ເຊິ່ງການປູກເຂົ້ານາປີປະຕິບັດໄດ້ 81,000 ກວ່າເຮັກຕາ, ເທົ່າກັບ 88.4 ສ່ວນຮ້ອຍຂອງແຜນການ, ເກັບກູ້ຜົນຜະລິດໄດ້ 300,000 ກວ່າໂຕນ, ປູກພືດລະດູແລ້ງໄດ້ 8,000 ກວ່າເຮັກຕາ, ເທົ່າກັບ 92 ສ່ວນຮ້ອຍຂອງແຜນການ, ເກັບກູ້ຜົນຜະລິດໄດ້ 64,000 ກວ່າໂຕນ. ການຜະລິດພືດສະບຽງອາຫານ, ໝາກເຜັດ, ໝາກເຂືອ, ພືດຜັກ ແລະ ອື່ນໆ ປະຕິບັດໄດ້ 15,000 ກວ່າເຮັກຕາ, ຜົນຜະລິດໄດ້ 98,000 ກວ່າໂຕນ. ການຜະລິດເປັນສິນຄ້າ ປະຕິບັດໄດ້ 6,000 ກວ່າເຮັກຕາ, ຜົນຜະລິດ 100,000 ກວ່າໂຕນ. ສ່ວນການຜະລິດຊີ້ນ, ໄຂ່ ແລະ ປາ ແມ່ນສາມາດຕອບສະໜອງການບໍລິໂພກພາຍໃນໄດ້ໂດຍພື້ນຖານ. ໃນໂອກາດດຽວກັນ, ສະຫາຍຮອງນາຍົກລັດຖະມົນຕີໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານໃນການນຳພາຊີ້ນຳຂອງຄະນະບໍລິຫານງານພັກແຂວງໃນໄລຍະຜ່ານມາ, ພ້ອມທັງໄດ້ເນັ້ນໜັກໃຫ້ຄະນະພັກແຕ່ລະຂັ້ນເອົາໃຈໃສ່ຫັນລົງກໍ່ສ້າງຮາກຖານການເມືອງໃຫ້ແຂງແຮງ, ສືບຕໍ່ຍູ້ແຮງການຜະລິດຂອງປະຊາຊົນ, ທັງມີວຽກເຮັດງານທຳເພື່ອສ້າງລາຍຮັບ, ເຮັດໃຫ້ຊີວິດການເປັນຢູ່ຂອງເຂົາເຈົ້ານັບມື້ດີຂຶ້ນ, ເອົາໃຈໃສ່ປັບປຸງກໍ່ສ້າງພັກ, ພະນັກງານ ແລະ ອົງການປົກຄອງທ້ອງຖິ່ນໃຫ້ມີຄວາມໜັກແໜ້ນເຂັ້ມແຂງ, ສືບຕໍ່ແກ້ໄຂໜໍ່ແໜງທີ່ຈະພາໃຫ້ເກີດມີຄວາມບໍ່ສະຫງົບດ້ວຍຫຼາຍມາດຕະການ, ຫຼາຍວິທີການຢ່າງມີຈຸດສຸມ ແລະ ແທດເຖິງຕົວຈິງ. ເພີ່ມທະວີການນຳພາຊີ້ນຳຂອງຄະນະພັກ, ຄະນະກຳມະການ ປກຊ ປກສ ແຕ່ລະຂັ້ນ ຕໍ່ວຽກງານ ປກຊ ປກສ ໃຫ້ແຂງແຮງ ແລະ ເປັນປົກກະຕິ, ສືບຕໍ່ການພົວພັນຮ່ວມມືກັບບັນດາປະເທດອ້ອມຂ້າງ ແລະ ເພື່ອນມິດຕາມແນວທາງຂອງພັກ. ໃນຕອນບ່າຍຂອງວັນດຽວກັນ, ສະຫາຍຮອງນາຍົກລັດຖະມົນຕີໄດ້ສືບຕໍ່ເດີນທາງໄປພົບປະໂອ້ລົມຕໍ່ການນຳ ແລະ ພະນັກງານຫຼັກແຫຼ່ງເມືອງຕາໂອ້ຍ, ພ້ອມທັງຢ້ຽມຢາມໂຄງການພັດທະນາຂອງເມືອງ ແລະ ໄດ້ມອບງົບປະມານຈຳນວນໜຶ່ງໃຫ້ແກ່ອຳນາດການປົກຄອງຈຳນວນຫ້າບ້ານຂອງເມືອງຕາໂອ້ຍ ເພື່ອນຳໃຊ້ເຂົ້າໃນກອງທຶນພັດທະນາພາຍໃນບ້ານຕື່ມອີກ.